ເບິ່ງຂໍ້ໝາຍຂອງເຮົາເນາະ ຂໍ້ຕໍ່ໄປ. ຂໍ້ຕໍ່ໄປນີ້ຈະເປັນຂໍ້ໄຕໂມມິຕິນະ. ໂຕນີ້ກໍຍັງນອນຢູ່ໃນບົດທີ 5 ເນາະ ແຕ່ຂໍ້ຕໍ່ໄປນີ້ຈະນອນຢູ່ໃນບົດທີ 23 ຫຼື 24 ນີ້ເນາະ. ເຮົາເບິ່ງຢູ່ໜ້າສາລະບານກໍໄດ້ວ່າເປັນບົດທີຫຍັງເນາະ ໄຕໂມມິຕິເດີ ຂໍ້ ຂ ແຕ່ມັນຍັງນອນໃນຂໍ້ 5 ຂອງເຮົາເນາະ. 2 ຮາກຂັ້ນ 2 ຂອງຊາຍ ຫຼືວ່າຊິນ x ລົບ 2 ເທົ່າກັບ 0. ຂໍ້ເລກນີ້ມັນມີເງື່ອນໄຂມາໃຫ້ເນາະ ບອກວ່າ x ຕ້ອງຢູ່ລະຫວ່າງ 0 ອົງສາ ຫາ 90 ອົງສາເທົ່ານັ້ນ ມັນຈະບໍ່ຢູ່ໄກນີ້ນະ. ອັນນີ້ຄືເລກຂໍ້ທີ່ເສັງໃນປີນີ້ນະ ເຂົາຈະບອກມາໃນນີ້. ນີ້ເຮົາມາເບິ່ງນີ້ກ່ອນນະ ອັນນັ້ນຄືບົດທີນະ ແລ້ວເຮົາຈະແກ້ແນວໃດ? ອັນນີ້ຄືບົດແກ້ຂອງເຮົາມາແລ້ວ. ຖ້າແກ້ ເຮົາຈະມີຫຼັກການຢູ່ໃນນີ້ ເຮົາຕ້ອງຜັນປ່ຽນໃຫ້ມາເຖິງຮູບຮ່າງນີ້ ເຮົາຕ້ອງຍຶດຖືຮູບຮ່າງນີ້ເປັນເປົ້າໝາຍຂອງເຮົາໄດ້ ຫຼືເຂົາເອີ້ນວ່າ ຫຼືຕ້ອງໃຫ້ມັນຢູ່ໃນຮູບຮ່າງ ເຮັດແນວໃດກໍຢ່າໃຫ້ມາເຖິງຈຸດນີ້. ຖ້າໂຕນີ້ເປັນຊິນແລ້ວ ໃຫ້ມັນກາຍເປັນຊິນຂອງ x ເທົ່າກັບຄ່າໃດໜຶ່ງຂອງ a ນີ້ກ່ອນເນາະ ໃຫ້ມັນຢູ່ໃນໂຕນີ້. ເຮັດແນວໃດກໍຢ່າໃຫ້ມັນຢູ່ໃນໂຕນີ້ກ່ອນ ເວລານີ້ ແກ້ແມ່ນເນາະ ແກ້ເລີຍ. ເຮົາຈະໄດ້ 2 ຮາກຂັ້ນ 2 ຂອງ 2 ຊິນ x ເທົ່າ 2 ລົບເອົາກັບຄືນເປັນ 2 ບວກ ແລ້ວບາດນີ້ເຮົາເຮັດແນວໃດ? ເຮົາຕ້ອງການແຕ່ຊິນແມ່ນເນາະ ສະນັ້ນຫານຫຍັງ? ຫານໂຕນີ້ທັງສອງພາກເນາະ ຫານຈຳນວນທີ່ບໍ່ຕ້ອງການນີ້. ສະນັ້ນເຮົາຫານມັນໄວ້ໄປແລ້ວແມ່ນເນາະ ມັນຈຶ່ງເທົ່າຢູ່ 2 ສ່ວນ 2 ຮາກຂັ້ນ 2 ຂອງ 2 ຢູ່ນີ້. ແລ້ວໂຕນີ້ເຮົາຈະຮ່ອນໄດ້ ຂຽນ 1 ຂຶ້ນມາ ເຂົ້າໃຈບໍ່? ໄດ້ເລີຍ ເພາະໂຕນີ້ຄູນນີ້ອອກໂຕນີ້ຢູ່ແລ້ວເນາະ. ເຮົາຕ້ອງຖືແນວນີ້ເດີ ວ່າຊິນ x ເທົ່າຫຍັງ? 1 ສ່ວນຮາກຂັ້ນ 2 ຂອງ 2 ຫຼືສະແຄຮູດຂອງໂຕນີ້ແມ່ນເນາະ. ຢາກໃຫ້ໂຕນີ້ໝົດ ໃນນີ້ເຮົາກໍມີສູດຄືກັນ ເຮົາຈະໃຊ້ສູດ ເພາະວ່າເຮົາເອີ້ນວ່າຄູນຄາບຄູ່ນີ້ແຫຼະ ແຕ່ເຮົາຈື່ເລີຍວ່າ a ສ່ວນຮາກຂັ້ນ 2 ຂອງ b ກາຍເປັນ a ຮາກຂັ້ນ 2 ຂອງ b ສ່ວນ a ເລີຍ ສ່ວນ b ເນາະ ເພາະວ່າໃນສູດອາຈານຂຽນຢູ່ແລ້ວແມ່ນເນາະ. ເຮົາເຮັດອັນນີ້ ມັນໄວຂຶ້ນນະ ເພາະວ່າເຮົາເອີ້ນວ່າຂ້າມຂັ້ນຕອນໂລດໄດ້. a ຄື 1 1 ຄູນຮາກຂັ້ນ 2 ຂອງ 2 ກໍກາຍເປັນຮາກຂັ້ນ 2 ຂອງ 2 ສ່ວນ 2 ຕົກປຶບ ຂັ້ນຕອນນີ້ແລ້ວ. ບາດນີ້ເຮົາໄປເບິ່ງໃນໄຕໂມມິຕິເນາະ ໄຕໂມມິຕິຂອງເຮົາ ແລ້ວຊິນຂອງຮາກຂັ້ນ 2 ຂອງ 2 ສ່ວນ 2 ແມ່ນຫຍັງ? ເທົ່າຈັກອົງສາ? ມາຈາກຊິນຂອງຫຍັງເນາະ? ຊິນຂອງ 45 ແມ່ນເນາະ? 2 ສ່ວນ 2 ມາຈາກຊິນຂອງ 15 ເຮົາກໍຂຽນນີ້ ຖ້າໂຕນີ້ແຕ່ 90 ຫານີ້ ໃນໄຕໂມມິຕິເຮົາຈະມີມັນເປັນອັນນີ້ ຕັ້ງແຕ່ 0 ນີ້ຄື 90 ແມ່ນບໍ່? ໝາຍຄວາມວ່າຊິນຄືແກນຕັ້ງຢູ່ແລ້ວ ຊິນ ເຮົາເອີ້ນວ່າຊິນ x ຢູ່ແລ້ວເນາະ ເວລານີ້ ຄ່າຂອງຊິນມັນຈະລຽນຢູ່ນີ້ ແລ້ວຮາກຂັ້ນ 2 ຂອງ 2 ສ່ວນ 2 ຄືຈຸດຂຶ້ນກາງ ກົງກັບມຸມຫຍັງ? 45 ອົງສາ. ເຮົາຈະບໍ່ເອົາຟາກເບື້ອງນີ້ ແທ້ຈິງມັນກໍມີຢູ່ທາງນີ້ອີກ ກໍຄືກັນເນາະ ແຕ່ວ່າໃນໂຈດມັນບອກແລ້ວຢູ່ໃນນີ້ ສະນັ້ນເຮົາຕອບເລີຍວ່າ x ນີ້ເທົ່າຫຍັງ? 45 ແມ່ນເນາະ? ເພາະວ່າເຮົາຂຽນລະອຽດຂຶ້ນກໍຄືຊິນຂອງ x ເທົ່ານີ້ ແລ້ວຮາກຂັ້ນ 2 ຂອງ 2 ສ່ວນ 2 ມາຈາກຊິນຂອງຫຍັງ? 45 ອົງສາ ແລ້ວເຮົາຈຶ່ງທຽບກັນຊື່ໆເນາະ ສະແດງວ່າອັນນີ້ x ອັນນີ້ເປັນ 45 ສະແດງວ່າ x ເທົ່າຫຍັງ? 45 ອົງສາ ສະແດງວ່າຢູ່ໃນ 0 ຫາ 90 ຖືກຕ້ອງນະ. ຢ່າງນີ້ ແກ້ມາເໝິດ ເຮົາກໍຕອບໃຈຜົນຄືກັນ ເພາະມັນເປັນສົມຜົນ ເຮົາຈະຂຽນນະ ດັ່ງນັ້ນ S ຂອງເຮົາຄື 45 ອົງສາ ແລ້ວກໍໝົດ. ອັນນີ້ກໍເປັນອີກໜຶ່ງຂໍ້ ໃຫ້ຈື່ວ່າພາກໄຕໂມມິຕິຈະເສັງເນາະ ພາກສົມຜົນກໍຈະເສັງພາກທີ 1 ແລະ ພາກທີເທົ່າໃດ? ໄຕໂມມິຕິເປັນພາກທີ 3 ແລະ ພາກທີ 1 ຈະເສັງຫຼາຍໆເນາະ ເສັງຫຼາຍໆ ເພາະມັນບໍ່ມີຫຼາຍພາກ ຖ້າເຮົາຮຽນເປັນພາກເນາະ. ມີທັງໝົດຈັກພາກ? ເຈັດ. ເຈັດພາກແມ່ນບໍ່? ສະນັ້ນໃນເຈັດພາກນີ້ ຖ້າເຮົາຮຽນເປັນພາກມັນມີແຕ່ໜ້ອຍດຽວແມ່ນບໍ່? ຖ້າເຮົາຮຽນເປັນບົດຫຼາຍບໍ່? ຫຼາຍ. ສະນັ້ນເຮົາຈຶ່ງມາເລືອກຮຽນເປັນພາກໃນບົດສອບເສັງ ເພື່ອໃຫ້ມັນງ່າຍຂຶ້ນຕໍ່ໃນເວລາເຮົາຮຽນເນາະ, ຫຍໍ້ເວລາມາອີກ. ເຮົາຈະໄປເປັນຜູ້ຮຽນຫຼາຍໆ ແຕ່ວ່າເຮົາເບິ່ງເປັນພາກມັນກໍໜ້ອຍດຽວນະ. ເຮົາຕ້ອງໄດ້ທຸກໆພາກຢູ່ໃນຫັ້ນເດີ້. ໝົດແລ້ວຂໍ້ນີ້ນະ, ມີຫຍັງຢາກຖາມຄືນບໍ່? ຄັນແມ່ນເລກຊິນກັບໂຄສແມ່ນຕ້ອງໄດ້ຈື່ຄ່າມຸມ. ແມ່ນ ຕ້ອງຈື່ຄ່າມຸມ 100% ຢູ່ແລ້ວ. ແລ້ວໂຕສາມແຈ ສາມແຈມັນກໍມີສາມແຈຢູ່ແລ້ວ ຄືຫຼັງປຶ້ມ ຫຼັງສູດນີ້ ຈື່ບໍ່? ຫຼັກເກນພີທາໂກ. ແມ່ນ ອັນທີໜຶ່ງຄືຫຼັກເກນພີທາໂກ ແລ້ວກໍຂ້າງຂອງມັນ ຈື່ທັງໝົດນີ້ແຫຼະ ທັງໝົດນີ້ ແລ້ວຍັງມີສູດຫຼາຍກວ່ານັ້ນ ແຕ່ຖ້າວ່າໄດ້ເທົ່ານີ້ກໍຈະມີພື້ນຖານໄປແກ້ຕົວອື່ນໄດ້ເນາະ. ເຂົ້າໃຈບໍ່? ແລ້ວ ຖ່າຍໄວ້ບັດນີ້.